ມື້ນີ້ມື້ວັນເກີດຂອງອາຈານແມ່ໄພວັນ ເມກອະລຸນຂອງຂ້ອຍເດີ ເພິ່ນມາປ່ອຍຊີວິດຂອງພວກເຈົ້າແລ້ວ ລົງໜອງລົງນ້ຳ ໄປຄືນສູ່ທຳມະຊາດແລ້ວ ຂໍໃຫ້ໄປເຕີບໂຕເດີ ຈຳນວນນີ້ນະ ກໍຂໍໃຫ້ໄປແຜ່ຂະຫຍາຍ ແລ້ວກໍຂໍໃຫ້ຜົນບຸນທີ່ອາຈານແມ່ເພິ່ນໄດ້ມາຊື້ພວກເຈົ້າອອກຈາກການຄ້າການຂາຍ ອອກຈາກການທີ່ວ່າໝົດເສັ້ນທາງແລ້ວ ຈາກພວກເຈົ້າເຈັບເປັນແລ້ວ ເພິ່ນກະຊື້ ເພິ່ນກະໄຖ່ຊີວິດຂອງພວກເຈົ້າມາປ່ອຍສູ່ນ້ຳສູ່ໃນແລ້ວ ໄປເຕີບໂຕເດີ ໄປຊອກ ໄປເກີດແມ່ແຜ່ລູກບັດນີ້ນະ ຂໍໃຫ້ອາຈານແມ່ຈົ່ງມີແຕ່ສຸຂະພາບເຂັ້ມແຂງບັດນີ້ເນາະ. ຂໍໃຫ້ອາຈານແມ່ຈົ່ງຢູ່ດີມີແຮງ ອາຍຸໝັ້ນຂວັນຍືນເດີເນາະ ກໍຖືວ່າໄດ້ປ່ອຍອຽນປ່ອຍນັ້ນລົງຕົມແລ້ວ ໂອ້ ນີ້ນະ ເພິ່ນໄປຊອກເດ້ນີ້ ເພິ່ນບໍ່ພອນມາຕາມສາຍນ້ຳເດ້ເນາະ ຍັງເຫັນຂຶ້ນມານີ້ ນີ້ ພໍຫຼາຍໂຕເດ້ພີ່ນ້ອງເອີຍເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ ພີ່ນ້ອງກໍຍິນດີຕ້ອນຮັບທຸກທ່ານເຂົ້າສູ່ໝູ່ບ້ານເຜົ່າຕົງເຫຼືອງພີ່ນ້ອງ. ມື້ນີ້ກໍເປັນມື້ທີ່ພິເສດ ແລະກໍສຳຄັນທີ່ສຸດພີ່ນ້ອງເນາະ ເປັນວັນເກີດຂອງອາຈານແມ່ໄພວັນ ເມກອະລຸນເນາະ ນັ້ນກໍຄືວັນທີ 11 ເດືອນ 10 ປີ 2025 ກໍເປັນວັນຄ້າຍວັນເກີດເນາະພີ່ນ້ອງເນາະ ເປັນວັນຄ້າຍວັນເກີດເພິ່ນພີ່ນ້ອງເອີຍ ແລະມື້ນີ້ເພິ່ນກໍສົ່ງເງິນສົ່ງຄຳມາພີ່ນ້ອງ ທຳບຸນເນາະ ໃຫ້ກັບວັດບ້ານໂພນທອງພີ່ນ້ອງ ພ້ອມດ້ວຍກັບແມ່ວຽງສະຫວັນເນາະ ແລ້ວກໍມີແມ່ແຊນດີ້ເບາະເນາະ ດຽວເບິ່ງຄລິບຕໍ່ໄປເນາະ ທີ່ບ່າວບຸນນຳຈະໄດ້ໄປມອບທາງວັດເນາະ ແຕ່ວ່າເປັນການທຳບຸນຊ່ວຍ ຮ່ວມດ້ວຍຊ່ວຍກັນສາມຍາແມ່ເນາະ ແມ່ນບໍ່ ຄັນວ່າຜິດຂໍໂທດຂໍອະໄພເນາະ ແຕ່ວ່າເງິນເພິ່ນສົ່ງມາ 150 ຫຼຽນເນາະ ແລ້ວບ່າວບຸນນຳກໍຈະໄດ້ເອົາໄປຊ່ວຍວັດເນາະພີ່ນ້ອງເນາະ ແຕ່ວ່າເພິ່ນໂອນມາມື້ນີ້ແລ້ວ ເປັນການທຳບຸນວັນເກີດໃນມື້ນີ້ແລ້ວພີ່ນ້ອງເອີຍເນາະ ແລະນອກນັ້ນພີ່ນ້ອງເອີຍເນາະ ເພິ່ນກໍໄດ້ໃຫ້ບ່າວບຸນນຳປ່ອຍອຽນເນາະພີ່ນ້ອງເນາະ ຫຼືວ່າປາໄຫຼເນາະ ຄືນສູ່ທຳມະຊາດ ເພື່ອເປັນການທຳບຸນ ເພາະວ່າເຫັນເຂົາເຈົ້າ ໂອ້ ຄັກຄັງ ເຫັນເຂົາເຈົ້າຂາຍຫຍັງຕ່າງ ກໍເລີຍຕົ້ນຊາດຊີວິດເນາະ ຂອງປາໄຫຼພີ່ນ້ອງເອີຍ. ສະນັ້ນອາຈານແມ່ເພິ່ນກໍສົ່ງຄວາມເມດຕາເນາະ ມາຊ່ວຍເຫຼືອເອົາອຽນ ເອົາປາໄຫຼອອກຈາກການທີ່ວ່າຢາກບໍ່ຢາກນີ້ ເພິ່ນກໍເອົາໄປທຳອາຫານແລ້ວລະພີ່ນ້ອງເອີຍ ຖືວ່າເສັ້ນທາງເດີນກໍຊິສຸດສ່ຳນັ້ນ ແຕ່ລະແລ້ວເນາະ ອາຈານແມ່ເພິ່ນກໍໄປຊ່ວຍດຶງໃຫ້ມີຊີວິດຕໍ່ໄປພີ່ນ້ອງ. ສະນັ້ນບ່າວບຸນນຳກໍຊື້ອຽນ ຫຼືວ່າປາໄຫຼໄວ້ຢູ່ທີ່ເນີນລົດແລ້ວພີ່ນ້ອງເນາະ ເພື່ອຈະໄປປ່ອຍຄືນສູ່ທຳມະຊາດ ໃຫ້ໄປເຕີບໂຕ ໃຫ້ໄປພັນຂະຫຍາຍເນາະ ໃຫ້ໄປແຜ່ພັນ ແລ້ວກໍປຽບສະເໝືອນກັບການງານການເງິນຂອງຍາແມ່ເດີເນາະ ແລະຂອງອາຈານແມ່ເດີເນາະ ຂໍໃຫ້ຫຼຽນໄຫຼເນາະ ຂໍໃຫ້ໝື່ນ ຂໍໃຫ້ຄ່ອງຕົວ ບໍ່ວ່າຈະເປັນການງານການເງິນ ທຸລະກິດການຄ້າຂາຍ ຊື່ສຽງ ລວມທັງສຸຂະພາບເນາະ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ຄົບຮອບປີນີ້ແລ້ວ ນັບແຕ່ປີນີ້ຕໍ່ໄປກໍຂໍໃຫ້ຍາແມ່ຈົ່ງມີແຕ່ຄວາມສະບາຍອົກສະບາຍໃຈ ສຸກກາຍສຸກໃຈເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ສູ່ໄດ້ມີ ສິ່ງໃດທີ່ບໍ່ດີບໍ່ງາມ ຄວາມເຈັບເປັນເອັນອຸ່ນ ຄວາມທີ່ບໍ່ເພິ່ງປາດຖະໜາ ຄວາມເຈັບ ຄວາມເບື່ອ ຄວາມໜ່າຍ ກໍຂໍໃຫ້ໝົດ ຂໍໃຫ້ລ່ວງໃຫ້ເລີຍໄປນຳປີເກົ່າ ຂໍໃຫ້ຕົກໄປນຳໄຟ ຂໍໃຫ້ໄຫຼໄປນຳນ້ຳ ປີນີ້ນັບແຕ່ນີ້ຕໍ່ໄປ ຂໍໃຫ້ຍາແມ່ຂອງລູກບຸນນຳ ຈົ່ງມີແຕ່ສຸຂະພາບເຂັ້ມແຂງ ມີພະລະອະນາໄມອັນສົມບູນ ຢ່າເຈັບຢ່າເປັນເນາະ ເຄາະຢ່າໄດ້ມາຜ່ານ ມານຢ່າໄດ້ມາບຽດ ຂໍໃຫ້ຢູ່ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານ ໃຫ້ຊາວເຜົ່າຕົງເຫຼືອງ ໃຫ້ລູກບຸນນຳດົນໆ ແລະຕະຫຼອດໄປດ້ວຍເທີ້ນ ສາທຸເນາະ. ພາບບັນຍາກາດຕໍ່ໄປ ເຮົາກໍຈະໄດ້ເດີນທາງໄປປ່ອຍອຽນເນາະພີ່ນ້ອງເນາະ ຄືນສູ່ແມ່ນ້ຳກັນເປັນທີ່ຮຽບຮ້ອຍ ເພາະວ່າເຂດເຮົານີ້ກໍຖືວ່າຫາຍາກພີ່ນ້ອງ ອຽນ ແຕ່ແລ້ວກໍດີໃຈພີ່ນ້ອງ ອັນນີ້ແຫຼະບຸນສົມພົບກັນພີ່ນ້ອງ ກໍເລີຍອ້າຍກີແກ້ວເພິ່ນໄດ້ເດີນທາງມາແຕ່ໄຊຍະ ໂທບອກໃຫ້ອ້າຍກີແກ້ວເພິ່ນຊື້ມາແຕ່ໄຊຍະ ພໍດີກະ ໂອ້ ໄດ້ແຕ່ອຽນນ້ອຍໆເດ້ພີ່ນ້ອງ ອຽນພໍດີງາມ ພໍດີກຳລັງຈະຈະເລີນເຕີບໂຕພີ່ນ້ອງເອີຍ ບໍ່ແມ່ນອຽນໃຫຍ່ທີ່ວ່າອາຍຸໝົດໄຂໃດ ອຽນກຳລັງເຕີບໂຕ ດຽວເຮົາໄປເບິ່ງກັນພີ່ນ້ອງ ຖືວ່າເປັນສັນຍະລັກຂອງ ຖືວ່າການດີເດ້ແມ່ນເນາະ ເຮົາຊ່ວຍ ເຮົາໄດ້ປ່ອຍອຽນນ້ອຍນີ້ ມັນກໍຈະເຕີບໂຕ ມັນກໍຈະພັນຂະຫຍາຍ ນ້ອຍກໍບໍ່ນ້ອຍຫຼາຍພີ່ນ້ອງ ກຳລັງແຂງແຮງເນາະ ຫວັງວ່າອາດຈະປຽບເໝືອນກັບຊີວິດຂອງຍ່າແມ່ເຮົາ ກໍຂໍໃຫ້ແຂງແຮງ ຈະເລີນກ້າວໜ້າໄປເລື້ອຍໆເນາະ ໄປເດີນທາງນຳກັນພີ່ນ້ອງເອີຍເນາະ. ພີ່ນ້ອງ ຕອນນີ້ເຮົາກໍຈະມາເຊັກເບິ່ງອຽນເຮົາເນາະ ຖືວ່າ ນີ້ພີ່ນ້ອງເອີຍ ອຽນກະພໍດີຖືກຢູ່ ບໍ່ຮູ້ຈັກກີ່ໂຕແລ້ວພີ່ນ້ອງເອີຍ ນີ້ເຫັນບໍ່ ພຸ້ນນະ ປາໄຫຼເຮົາເນາະ ມານຳກັນພີ່ນ້ອງເອີຍ ນີ້ເຮົາກໍເຈາະຮູມາ ເອົາຕົວນີ້ກ່ອນເນາະ ນີ້ ໂທ້ ພີ່ນ້ອງເອີຍເນາະ ນີ້ ໂອ້ ຫູ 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 ບໍ່ຊ່າງຊິນັບແລ້ວນີ້ຈັກໂຕເນາະ ມາ ນີ້ ຊຸມ ມາເບິ່ງ ມາ ນີ້ກໍ ນີ້ພີ່ນ້ອງເອີຍ ພໍດີເນາະ ພໍດີກຳລັງໃຫຍ່ ໂທ້ ເບິ່ງ ອັນຊິບອກເຂົາອັນນັ້ນກ່ອນ ບອກເຂົາປິດເພງກ່ອນ ເຂົາລອງຈອມເປີດເພງ ພີ່ນ້ອງເອີຍເນາະ ແລ້ວກໍໄປບອກສາວຕິກເພິ່ນປິດເພງ ພີ່ນ້ອງເອີຍ ແລ້ວກໍນີ້ ໂອ້ ພີ່ນ້ອງເອີຍເນາະ ໄປຄືນຊີວິດໃຫ້ທາງປາໄຫຼເຮົາໃຫ້ເຕີບໃຫຍ່ເນາະ ໃຫ້ໄປແຜ່ຂະຫຍາຍໃຫ້ ໂອ້ ມື້ນີ້ວັນເກີດຂອງອາຈານແມ່ຂ້ອຍເດີ ຂໍໃຫ້ພວກເຈົ້າໄປເຕີບໂຕ ໄປມີຊີວິດໃໝ່ທີ່ດີ ແລ້ວກໍສົ່ງບຸນສົ່ງກຸສົນໃຫ້ທາງຍ່າແມ່ເຮົາມີຢູ່ພຸ້ນ ເພິ່ນຢູ່ສະຫະລັດເດີ ໃຫ້ເພິ່ນຢູ່ດີມີແຮງເນາະ ສຸຂະພາບເຂັ້ມແຂງ ຢ່າເຈັບຢ່າເປັນໃດ ໄປ ເຮົາກໍຈະຕ່າງໄປເລີຍ ຄ່ອຍໄປເລີຍພີ່ນ້ອງ ໄປລະ ໄປປ່ອຍສູ່ແມ່ນ້ຳໃຫຍ່ເນາະ ໄປ ບາດນີ້ເດີນທາງກັນ ບາດນີ້ພີ່ນ້ອງເອີຍ ເດີນທາງ ເດີນທາງ ຈະເຫັນນ້ອງຈອມອັນຢືນອັດຄລິບບໍ່? ອ້າວ ໂອ້ ຜູ້ໃດມານີ້? ເພິ່ນມາຫຍັງນີ້? ຜູ້ໃດມານີ້? ເພິ່ນມາຊື້ຢາຕິ? ຜູ້ໃດ? ບໍ່ຮູ້ຕິ ແມ່ນແມ່ຈີວານ ມາຖາມເອົາເງິນຄ່ານັ້ນຕິ? ອາໂລ ໂດຍ ກໍຫາບໍ່ໄດ້ບໍ່? ຫາກໍລູກ ຫຼວງພະບາງມາ ຊັ້ນໃດ? ວ່າຢາກໄດ້ຢານີ້ ເນາະ ເບິ່ງໄປເອົາເຂົ້າອີ່ແມ່ຫັ້ນໄດ້ບໍ່? ໄດ້ຢູ່ຫັ້ນແຫຼະ ອໍ ເງິນໂອນເນາະ ມາໂອນກໍໄດ້ເນາະ ເບິ່ງ ຊິເອົາຫຼາຍບໍ່ ເອົາໜ້ອຍ? 50 ລາຄາຕົວແທນຫັ້ນເລີຍ ໂດຍ ປ້າເບິ່ງ ໄປ ອັນ ນັ່ງຖ້າແປັບໜຶ່ງກ່ອນເດີ ໄປ ພີ່ນ້ອງເນາະ ເຮົາຈະໄດ້ໄປປ່ອຍອັນນີ້ໃຫ້ທາງອາຈານແມ່ກ່ອນ ແລ້ວຄ່ອຍວ່າກັນເນາະພີ່ນ້ອງເນາະ ໄປເດີນທາງກັນພີ່ນ້ອງເອີຍເນາະ ພີ່ນ້ອງເນາະ ເດີນທາງຮອດນີ້ແລ້ວພີ່ນ້ອງເອີຍ ປ້າ ເປັນພາບບັນຍາກາດທີ່ງາມພີ່ນ້ອງ ພຸ້ນນະ ກົກກ້ວຍກໍເລີ່ມເຕີບໂຕລະ ເຕີບໂຕຂຶ້ນມາ ແຜ່ຂະຫຍາຍຂຶ້ນມາແລ້ວ ອັນນີ້ປະຕູ ກໍຖືວ່າຈະໄດ້ມາສ້ອມແຊມຕົວເທິງຫັ້ນ ແລ້ວກໍຫຼາຍໆຢ່າງພີ່ນ້ອງເອີຍ ນີ້ ອ້າຍເຟືອງເຂົ້າມາກໍພັດທະນາຊ່ວຍແທ້ວ່າພີ່ນ້ອງເນາະ ຄັນບໍ່ມີອ້າຍເຟືອງເຂົ້າມາກໍ ໂອ້ ຍາກພໍສົມຄວນເດ້ພີ່ນ້ອງເອີຍ ມັນບໍ່ແມ່ນຍາກສົມຄວນແຫຼະ ຍາກແທ້ໆ ກະຊິອີຫຼັກອີເຫຼືອໄປ ແຕ່ກະຊິຄ່ອຍເປັນຄ່ອຍໄປ ແຕ່ບໍ່ວາບບາດດຽວຫັ້ນນະພີ່ນ້ອງເອີຍ ມາຊຸດນີ້ກະ ໂອ້ ຍອມຮັບເນາະ ກໍຖືວ່າຍໍເວລາມາຫຼາຍເນາະ ນີ້ແຫຼະພີ່ນ້ອງ ຜົນບຸນ ບ່ອນອື່ນເນາະ ການຊ່ວຍເຫຼືອກັນນະພີ່ນ້ອງເອີຍ ບໍ່ມີອັນໜຶ່ງກໍອັນໜຶ່ງແຫຼະທີ່ມັນຈະຕອບແທນ ຄັນເຮົາເຮັດຈາກໃຈຈິງເດ້ພີ່ນ້ອງເອີຍ ບໍ່ຕ່າງຫຍັງຄືກັບມາຄິດສົມທຽບເດ້ພີ່ນ້ອງເອີຍເນາະ ບ່າວບຸນນຳຊ່ວຍເຜົ່າຕອງເຫຼືອງຊີ້ ຊ່ວຍມາຈົນເຫັນບໍ່ ເຂົາມີຫໍມີເຮືອນ ມີອິດສະຫຼະພາບ ມີຢູ່ມີກິນ ມີດິນມີດອນ ບ່າວບຸນນຳບໍ່ມີ ຍັງບໍ່ທັນມີຄືເຂົາເດ້ ບາດສຸດທ້າຍມາກະ ຟ້າກະສົ່ງໃຫ້ທາງອ້າຍເຟືອງນີ້ ອ້າຍເຟືອງກໍບໍ່ມີດິນມີດອນເດ້ ກໍສົ່ງມາຍ້ອນຫຍັງ ຍ້ອນວ່າໄປນຳເອົາເດັກນ້ອຍຫັ້ນ ຈຶ່ງໄປພົບໄປພໍ້ກັນ ກໍຈຶ່ງຮູ້ຈັກມາສົ່ງຫັ້ນນີ້ ກໍຖືວ່າເໝາະສົມ ແຕ່ເຮົາກໍຈະພະຍາຍາມເບິ່ງຫ່າງໆແຫຼະພີ່ນ້ອງເອີຍ. ເຮົາກໍບໍ່ປະບໍ່ຖິ້ມ ແລ້ວກໍປະສານທາງບ້ານທາງເມືອງເນາະ ໃຫ້ເບິ່ງແດ່. ແຕ່ວ່າເຮົາມາຢູ່ນີ້ ມາບໍ່ໄດ້ ເພາະເຂົາບໍ່ມາພີ່ນ້ອງເອີຍເນາະ. ເຂົາເຈົ້າເປັນຄົນແບບນັ້ນນະ ເລື່ອນລອຍນັ້ນກະຢ່າ. ເຮົາຄອຍເບິ່ງແຕ່ຕອນຊ່ວງທີ່ເຂົາຕ້ອງການຄວາມຊ່ວຍເຫຼືອຈາກເຮົາເນາະ ຍາມເຈັບຍາມເປັນບໍ່ຊີ້ ຈະໄດ້ເບິ່ງໄດ໋ພີ່ນ້ອງ ບໍ່ໄດ້ປະບໍ່ໄດ້ຖິ້ມ ໄດ້ບອກອ້າຍເຟືອງຫັ້ນແຫຼະ. ແລ້ວກະອ້າຍເຟືອງກໍມາຊ່ວຍພັດທະນາ ຜະລິດຢາຊ່ວຍກັນ ສ້າງຈຶ່ງມີພື້ນຖານຂຶ້ນມາເດ້ພີ່ນ້ອງເອີຍ. ເຮົາຊ່ວຍເຂົາ ເຂົາກໍຊ່ວຍເຮົາໄປຈັ່ງຊັ້ນແຫຼະ. ຄືອ້າຍເຟືອງຊີ້ ບາງຄົນເພິ່ນກໍຍັງວ່າ ຖ້າບໍ່ມີອ້າຍເຟືອງ ຖ້າບໍ່ມີຢາ ສູດຢາອ້າຍເຟືອງ ກະອີ່ຫຍັງຕ່າງຫັ້ນນະ. ອັນນີ້ກໍບໍ່ໃຫ້ຄິດພີ່ນ້ອງ ໃຫ້ຄິດວ່າ ໃສ່ໄຟ ໃຫ້ຄິດວ່າອັນນັ້ນເດ້ພີ່ນ້ອງເອີຍ. ແຕ່ກີ້ລາວກໍເຮັດມາ ແຕ່ກີ້ລາວກໍບໍ່ລອດ ລາວກໍບໍ່ມີເງິນບໍ່ມີຄຳ ລາວກໍບໍ່ມີຊື່ມີສຽງ ມັນມາຢູ່ນຳບ່າວບຸນນຳ. ອັນນີ້ແຫຼະ ມັນກໍຄ້ຳກັນແຫຼະພີ່ນ້ອງເອີຍ. ເຈົ້າຊ່ວຍຂ້ອຍ ຂ້ອຍຊ່ວຍເຈົ້າໄປຫັ້ນແຫຼະ ຄ້ຳກັນ ມັນຈຶ່ງມີຢູ່ມີກິນນຳກັນ. ຄືຄັນລາວເຮັດແຕ່ກີ້ມານະ ຄັນໂດ່ງດັງນະ ຄັນວ່າໄປໄດ້ດີ ຄືຢູ່ຕອນຢູ່ບ່າວບຸນນຳກັບພໍ່ຕ້ອງເລື່ອງນະ ລາວກໍບໍ່ໄດ້ມາຫາເຮົາ ແມ່ນບໍ່ພີ່ນ້ອງເອີຍ? ນີ້ແຫຼະ ມັນກະຊ່ວຍກັນ ຊ່ວຍກັນຂຶ້ນ ຊ່ວຍກັນລົງຈັ່ງຊີ້ແຫຼະ. ຕອນນີ້ເຮົາກໍໄດ້ມາຮອດແມ່ນ້ຳໃຫຍ່ແລ້ວ ເພາະເຮົາຄ່ອຍມາເດ້ພີ່ນ້ອງເອີຍເນາະ. ເຮົາບໍ່ໃຫ້ອັນປາໄຫຼອອກເນາະ ເອົາອອກກໍຊິໄດ້ເກັບເອົາຢູ່ໃນລົດແຫຼະ ເພາະວ່າມັນ ທາງກໍຈັ່ງຊີ້ແຫຼະພີ່ນ້ອງເອີຍ. ຄ່ອຍສຸດແຫຼະ ຄ່ອຍເດີນທາງມານີ້ ເອີຍ ນີ້ ກຣຶບ ກຣຶບ ຈອດໄວ້ນີ້ ບາດນີ້ ທາງນີ້ກໍໄດ້ ສ່ຳກັບອັນຢູ່ປ່າບ່ອນຫາກິນ ໂອ້ ແບບນີ້ ໂທ້ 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 ໂອ້ ອອກໜ້ອຍດຽວນ້ຳນະ ນີ້ ຖ້ານ້ຳອອກໜ້ອຍດຽວ ເບິ່ງເດີ ພວກຊ່ວຍກັນເດີພີ່ນ້ອງເນາະ ເອີຍຢາ. ໄປ ພີ່ນ້ອງເອີຍ ປ່ອຍໆລົງສູ່ທຳມະຊາດເນາະ. ນີ້ພີ່ນ້ອງເອີຍເນາະ ປ່ອຍນີ້ກໍຊິແມ່ນປ່ອຍເຂົ້າ ສູ່ແມ່ນ້ຳຍາມພີ່ນ້ອງເອີຍເນາະ. ນີ້ ນີ້ເປັນແມ່ນ້ຳຍາມພີ່ນ້ອງເອີຍເນາະ. ໂອ້ ນີ້ພີ່ນ້ອງ ເອົາເບິ່ງບໍລິເວນລອບຂ້າງເນາະ ກໍຖືວ່າເປັນຫ້ວຍນ້ຳຈາກທຳມະຊາດເດ້ພີ່ນ້ອງເອີຍເນາະ. ກໍຖືວ່າ ເປັນຫ້ວຍນ້ຳທີ່ໃຫຍ່ ຂອບເຂດນີ້ກໍເປັນວັງສະຫງວນອີກພີ່ນ້ອງ ຍາວຢຽດໄປໄກເນາະ ກໍຈະບໍ່ມີຜູ້ໃດ ເພິ່ນກໍຈະຫ້າມລ່າຫ້າມຂ້າຫຍັງຕ່າງແຫຼະພີ່ນ້ອງເອີຍເນາະ. ນີ້ກໍຊິມາປ່ອຍນີ້ ຢາກບໍ່ຢາກກໍຊິເຂົ້າໄປຕາມບຶງຕາມນີ້ແຫຼະພີ່ນ້ອງເອີຍເນາະ. ນີ້ເດີພີ່ນ້ອງເອີຍເນາະ. ໂອ້ ມື້ນີ້ເປັນວັນເກີດຂອງອາຈານແມ່ໄພວັນ ເມກອະລຸນເດີ. ຕອນນີ້ທາງອາຈານແມ່ໄພວັນເພິ່ນກໍມາຊື້ຊີວິດຂອງພວກເຈົ້າແລ້ວເນາະ ຈາກທີ່ວ່າ ຊິຕາຍແລ້ວ ຈາກທີ່ເຂົາຈະເອົາໄປກິນແລ້ວ. ຕອນນີ້ພວກເຈົ້າລອດແລ້ວເດີ. ຄ່ອຍ ປ່ອຍລົງອັນສູ່ນ້ຳເນາະ. ໄປເທື່ອລະໂຕເດີ. ໂຕນີ້ກ່ອນເນາະ. ກລືບ ອຸ້ຍ ເຢັນບໍ່? ປ່ອຍເດີ ໄປເລີຍ. ໂອ້ ມັນໄປແລ້ວພີ່ນ້ອງເອີຍເນາະ. ໂອ້ ມື້ນີ້ມື້ວັນເກີດຂອງອາຈານແມ່ໄພວັນ ເມກອະລຸນຂອງຂ້ອຍເດີ. ເພິ່ນມາປ່ອຍຊີວິດຂອງພວກເຈົ້າແລ້ວ ລົງໜອງລົງນ້ຳ ໄປຄືນສູ່ທຳມະຊາດແລ້ວ. ຂໍໃຫ້ໄປເຕີບໂຕເດີ ຈຳນວນ ນີ້ນະ ກໍຂໍໃຫ້ໄປແຜ່ຂະຫຍາຍ ແລ້ວກໍຂໍໃຫ້ຜົນບຸນທີ່ອາຈານແມ່ເພິ່ນ ໄດ້ມາຊື້ພວກເຈົ້າອອກຈາກ ການຄ້າການຂາຍ ອອກຈາກການທີ່ວ່າໝົດເສັ້ນທາງແລ້ວ ຈາກພວກເຈົ້າເຈັບເປັນແລ້ວ ເພິ່ນກະຊື້ ເພິ່ນກະໄຖ່ຊີວິດຂອງພວກເຈົ້າມາປ່ອຍສູ່ນ້ຳສູ່ໃນແລ້ວ ໄປເຕີບໂຕເດີ ໄປຊອກ ໄປ ເກີດແມ່ແພ້ລູກບັດນີ້ນະ. ຂໍໃຫ້ອາຈານແມ່ຈົ່ງມີແຕ່ສຸຂະພາບເຂັ້ມແຂງບັດນີ້ເນາະ. ຂໍໃຫ້ອາຈານແມ່ຈົ່ງຢູ່ດີມີແຮງ ອາຍຸໝັ້ນຂວັນຍືນເດີເນາະ. ກໍຖືວ່າໄດ້ປ່ອຍອຽນປ່ອຍນັ້ນລົງຕົ້ມແລ້ວ. ໂອ້ ນີ້ນະ ເພິ່ນໄປຊອກເດ້ນີ້ ເພິ່ນບໍ່ພອນມາຕາມສາຍນ້ຳເດ້ເນາະ. ຍັງເຫັນຂຶ້ນມານີ້ ນີ້ ພໍຫຼາຍໂຕເດ້ພີ່ນ້ອງເອີຍເນາະ. ມັນຮອດເທົ່າໃດ ໂລໜຶ່ງ 2 ໂລຕິເນາະ. ຖືວ່າຫຼາຍຊີວິດພໍສົມຄວນພີ່ນ້ອງເອີຍ ໄດ້ໄຖ່ໃນການທຳບຸນໃນຄັ້ງນີ້ເນາະ. ເປັນວັນເກີດຂອງອາຈານແມ່ໄພວັນ ເລກອຽນ ເລກອຽນແມ່ນເລກຫຍັງເກາະ 2696 ແມ່ນຫຍັງຫັ້ນເນາະ ພີ່ນ້ອງເອີຍເນາະ. ໂທ້ ເຢັນດີເດ້ພີ່ນ້ອງເອີຍເດ້. ໂອ້ ສະຫວັດສະເຫວີຍເຢັນດີຂະໜາດ. ໄປ ບັດນີ້ເນາະ ກໍຊິໄດ້ກັບບ້ານກັບເຮືອນກັນແລ້ວເດ້ພີ່ນ້ອງເອີຍ. ສຳເລັດພາລະກິດທີ່ວ່າປ່ອຍອຽນລົງສູ່ທຳມະຊາດ ພີ່ນ້ອງເອີຍເນາະ. ສຳເລັດກັນໄປແລ້ວພີ່ນ້ອງເອີຍ. ໂອ້ ຖືວ່າເຢັນດີພີ່ນ້ອງ. ມາຮູ້ສຶກບ່ອນທີ່ວ່າປ່ອຍອຽນນີ້ ແບບວ່າເປັນແບບມີຄວາມຮູ້ສຶກວ່າເຢັນ ແບບສະບາຍອົກສະບາຍໃຈ ແບບຄືວ່າມີເຫື່ອມີແຮງຂຶ້ນມານະພີ່ນ້ອງເອີຍ. ເຢັນດີຂະໜາດ ຮູ້ສຶກວ່າທຳອິດນະຮ້ອນໆ ພີ່ນ້ອງເອີຍ ມາຕອນນີ້ນະ ໂອ້ ເຢັນດີຂະໜາດ ສຸດຍອດເລີຍ. ກໍຊິແມ່ນເວົ້າເລື່ອງອັນນັ້ນແຫຼະ ອັນນີ້ແຫຼະການທຳບຸນພີ່ນ້ອງເອີຍ ຊິແມ່ນຜົນບຸນທີ່ອາຈານແມ່ເພິ່ນຊ່ວຍນີ້ແຫຼະ ຈຶ່ງເຮັດໃຫ້ອັນຮູ້ສຶກວ່າຊຸ່ມເຢັນທຸກຢ່າງພີ່ນ້ອງເນາະ. ຂໍໃຫ້ອາຈານແມ່ຂອງລູກຈົ່ງມີສຸຂະພາບເຂັ້ມແຂງເດີເນາະ ນັບແຕ່ນີ້ຕໍ່ໄປຢ່າເຈັບຢ່າຈົນເນາະ ຂໍໃຫ້ລ່ຳໃຫ້ລວຍ ບາດນີ້ນະ ຊື້ໄດ້ຂາຍໝານ ອາຍຸ ວັນໂນ ສຸຂັງ ພະລັງເນາະ. ຢ່າເຈັບຢ່າເປັນບາດນີ້ ເຄາະຢ່າໄດ້ມາຜ່ານ ມານຢ່າໄດ້ມາບຽດ ສິ່ງໃດທີ່ຕ້ອງການ ສິ່ງໃດທີ່ມຸ່ງຫວັງ ກໍຂໍໃຫ້ເກີດກັບຍາແມ່ ແລະກໍທາງຄອບຄົວດ້ວຍເທີນເນາະ. ຖືວ່າວັນຄ້າຍວັນເກີດຂອງອາຈານແມ່ໄພວັນປີ 2025 ນີ້ ມາຮອດນີ້ ບ່າວບຸນນຳຂໍເປັນສະພານບຸນ ແລະກໍຂໍເປັນຕົວແທນໃຫ້ອາຈານແມ່ ກໍຖືວ່າຈົບລົງສ່ຳນີ້ເນາະ. ຕໍ່ໄປກໍຖືວ່າໃຫ້ໄປເຕີບໂຕເລື່ອງອຽນເນາະ ຫຼືວ່າປາໄຫຼທີ່ອາຈານແມ່ເພິ່ນໄປໄຖ່ຊີວິດມາເນາະ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.